ສະບາຍດີສີສະໄໝ. ສະບາຍດີພີ່ນ້ອງລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຟັງພາສາລາວເຂົ້າໃຈ ທີ່ຮຽກຮ້ອງເສລີພາບ ແລະ ປະຊາທິປະໄຕທຸກໆວັນ ພີ່ນ້ອງ. ກັບຄືນມາປົກກະຕິເໝືອນເດີມ. ມື້ວານນີ້ກໍໄປວັດເນາະ ໄປອອກແຮງງານ ໄປຊ່ວຍຄູບາອາຈານພັດທະນາເຂດປ່າ ຫຼືວ່າ aménagement ເຮັດທຳຄວາມສະອາດຢູ່ໃນປ່າ ເພາະວ່າມັນເກີດຟືນເກີດໄຟ ເກີດມີຄົນທີ່ວ່າໄປລັກ ໄປຈຸດໄຟ ຫຼືອັນໃດອັນໜຶ່ງ ມັນກໍເກີດຂຶ້ນມາໄດ້ ຫຼືອາດຈະຖືກຟ້າຝົນລົມພາຍຸກໍເກີດໄຟໄດ້ ເພາະວ່າມັນຮົກ ມັນປ່າໄມ້ມັນຕົກລົງໄປ ມັນແຫ້ງ ໄມ້ແຫ້ງ ໄມ້ເກົ່າ ໄມ້ຕາຍຫຼາຍ. ເລື່ອງນັ້ນໄປສະສາງເລື່ອງນີ້ ແລ້ວກໍທຳຄວາມສະອາດ ເຮັດເປັນເດີ່ນ ເຮັດເປັນບ່ອນປະຕິບັດທຳໃຫ້ຄູບາອາຈານ. ມື້ວານນີ້ກໍຄູບາອາຈານຫຼາຍອົງ ແລ້ວກໍອອກຕົນຍາດໂຍມກໍຫຼາຍຄົນ ເຖົ້າແກ່ອາວຸໂສຫຼາຍຄົນໄດ້ໄປຊ່ອຍກັນ ຄົນລະໄມ້ຄົນລະມື ທຳອາຫານການກິນ ໄປເຮັດເພນຈັງຫັນພ້ອມ ແລ້ວກໍໄດ້ບຸນນຳກັນພີ່ນ້ອງ. ອີ່ມບຸນມາເດີ ເອົາບຸນມາຝາກເບິດທຸກຄົນເດີ ໃຫ້ທຸກຄົນຢູ່ດີມີແຮງ. ສະບາຍດີອາມິໂກ. ມື້ວານນີ້ໄປໄດ້ຕັ້ງແຕ່ 9 ໂມງກໍຈົນຮອດ 5 ໂມງແລງ ເບຣກພໍແຕ່ກິນເຂົ້າເທົ່ານັ້ນ ຊ່ວຍເພິ່ນເນາະ. ດັ່ງນັ້ນຂ່າວທີ່ວ່າໄປທຳກຸສົນມາ ໄປເຮັດບຸນກຸສົນມາ ອີ່ມບຸນ ນອນກໍຫຼັບດີ ກິນກໍແຊບເນາະ ມີຄວາມສຸກ ມີຄວາມສຸກໃນໃຈ. ຜູ້ເຖົ້າຜູ້ແກ່ໄດ້ເຮັດດີທຳດີ ອັນນີ້ເປັນແບບຢ່າງໃຫ້ລູກໃຫ້ຫຼານ ບໍ່ໄດ້ຂີ້ຖີ່ແຮງຕົວເອງ ບໍ່ໄດ້ແພງແຮງຕົວເອງ ວ່າແຕ່ມັນບໍ່ເຈັບບໍ່ເປັນກໍເຮັດໄດ້ກໍເຮັດເນາະ ຕາມຄວາມສາມາດ. ແຕ່ວ່າປາກົດວ່າເຮັດໄດ້ ວຽກງານພວກເພິ່ງພໍໃຈ ໃຫ້ທາງຍາທ່ານເພິ່ນກໍດີໃຈ ເພິ່ນເຫັນອອກຕົນຍາດໂຍມໄປຊ່ອຍເພິ່ນເນາະ. ເຮົາຈະບໍ່ປ່ອຍປະໃຫ້ເພິ່ນເຮັດຜູ້ດຽວ ທາງວັດເພິ່ນກໍເຮັດບໍ່ໄຫວເນາະ. ດັ່ງນັ້ນ ດິນແດນຕອນນີ້ກວ້າງຂວາງທີ່ສຸດ. ຂ້າພະເຈົ້າກໍໄດ້ເວົ້າໄປແລ້ວວ່າມື້ກ່ອນວ່າ ດິນນັ້ນເປັນຮ້ອຍໆຕອນ ນັບໂລດວ່າເປັນຫຼາຍຕອນວ່າຊັ້ນໄປ ກວ້າງທີ່ສຸດ ຄວາມຍາວເກືອບ 2 ຫຼັກ ດິນນັ້ນນະ ທັງໝົດ ທີ່ດິນຍັງບໍ່ທັນບຸກເບີກນັ້ນ ຍັງເປັນຫຼັກກິໂລແມັດໜຶ່ງອີກ. ດັ່ງນັ້ນ ຖ້າແບ່ງເປັນຕອນນັ້ນ ໄດ້ຫຼາຍຮ້ອຍຕອນ ຕອນໜຶ່ງບໍ່ຕ່ຳກວ່າ 60,000 ຫາແສນດອນ ຫຼືແສນກວ່າດອນ ຕອນໜຶ່ງເດ້ ຕອນດິນນະ ປຸກເປັນເຮືອນນີ້ນະ. ດັ່ງນັ້ນ ເປັນມູນຄ່າມະຫາສານ ຈາກທີ່ວັດບໍ່ມີເງິນ ຈາກທີ່ວັດຕິດໜີ້ ດຽວນີ້ວັດບໍ່ໄດ້ຕິດໜີ້. ສອງມາແລ້ວ ວັດຈະເລີນຂຶ້ນ ສະພາບໃນວັດກໍດີຂຶ້ນ ຄົນກໍເລີ່ມເຂົ້າໃຈໃນທິດທາງດີຂຶ້ນ ມີຄຸນນະທຳ ມີສິນລະທຳດີຂຶ້ນ. ພວກຜະເດັດການຄອມມິວນິດຈ້ອງຕາມອງຕາມາ ຢາກຈັບເອົາ ກະບໍ່ກ້າ ເໝືອນດັ່ງຢາກຈະທຳຢູ່ໃນທົ່ວໂລກນີ້. ທີ່ພວກທ່ານກຳລັງເຫັນຢູ່ໃນເວລານີ້ ກໍມີໝາຈອກສອງສາມຕົວ ຫາກັດ ຫາໄລ່ກັດ ຫາທຳນັ້ນທຳນີ້ ເຟກຂຶ້ນມາ ໃຊ້ AI ເຟກຂຶ້ນມາ ເພື່ອໃສ່ຮ້າຍປ້າຍສີຄົນ ເພື່ອທຳລາຍຄົນ. ໝາຈິງຈອກພວກນີ້ມັນຈົນຕອກແລ້ວ ພີ່ນ້ອງ. ສະບາຍດີທ່ານເດືອນ. ມັນຈົນຕອກ ມັນເຮັດທຸກສິ່ງທຸກຢ່າງທີ່ບໍ່ຄວນເຮັດ. ມັນມາຢູ່ໃນປະເທດທີ່ມີເສລີພາບ ມີປະຊາທິປະໄຕ ມັນເຮັດໄດ້ຢູ່. ແຕ່ວ່າເຈົ້າຕ້ອງເຄົາລົບເຖິງກົດໝາຍ, ເຈົ້າຕ້ອງຄຳນຶງເຖິງປະເທດທີ່ເປັນປະຊາທິປະໄຕ. ແຕ່ວ່າພວກມັນຈະຈ່າຍລາຄາແພງທີ່ສຸດໃນອີກບໍ່ນານ, ໃນອີກບໍ່ນານ ພີ່ນ້ອງ. ດັ່ງນັ້ນພີ່ນ້ອງ ໃຫ້ພີ່ນ້ອງຄິດເອົາວ່າອີກບໍ່ນານ ລັດຖະບານອາເມລິກາຈະກວາດລ້າງຄົນຈຳພວກນີ້, ຈະກວາດລ້າງຄົນຈຳພວກນີ້ ພີ່ນ້ອງ. ເປັນຫຍັງພີ່ນ້ອງ ຂ້າພະເຈົ້າຈຶ່ງມາເວົ້າສູ່ພີ່ນ້ອງຟັງ? ພີ່ນ້ອງອາດຄິດວ່າມັນບໍ່ເປັນໄປໄດ້, ພີ່ນ້ອງຄິດວ່າລາວເຮົານີ້ໝົດແລ້ວ, ໝົດສະພາບແລ້ວ, ບໍ່ມີຜູ້ໃດຮັບຮອງ, ບໍ່ມີຜູ້ໃດສະໜັບສະໜູນ. ແຕ່ຄວາມສາມັກຄີນັ້ນສຳຄັນ. ເຮັດໃນສິ່ງທີ່ດີ, ທຳໃນສິ່ງທີ່ດີ, ດັ່ງຄືຂ້າພະເຈົ້າປະຕິບັດຢູ່ທຸກວັນນີ້, ປະຕິບັດຢູ່ທີ່ບ້ານ, ປະຕິບັດຢູ່ທີ່ວັດ, ປະຕິບັດຢູ່ທີ່ສັງຄົມ, ປະຕິບັດຢູ່ທີ່ລະດັບຊາດ, ລະດັບປະເທດ ລະດັບໂລກ ຮຽກຮ້ອງເອົາເສລີພາບ ແລະ ປະຊາທິປະໄຕ ບໍ່ຢຸດບໍ່ເຊົາ ບໍ່ອິດບໍ່ເມື່ອຍ. ດັ່ງນັ້ນພີ່ນ້ອງ ໃນຕອນນີ້ ພີ່ນ້ອງຕ້ອງເຂົ້າໃຈ ອັນນັ້ນພາບທີ່ທ່ານເຫັນ ທ່ານເຫັນ ແຕ່ອັນທີ່ທ່ານບໍ່ໄດ້ເຫັນນັ້ນ ມັນໃຫຍ່ກວ່ານັ້ນອີກ. ໃຫຍ່ຈັ່ງໃດ? ຕອນນີ້ໄດ້ເຫັນບ່ອນວ່າ ຂ້າພະເຈົ້າຈະບໍ່ທັນເວົ້າເທື່ອເນາະ ຂ້າພະເຈົ້າຈະເວົ້າເລື່ອງວ່າອາເມລິກາປາບສາກ່ອນ. ເລື່ອງລາວນີ້ກໍຊິເວົ້າໃຫ້ຟັງໜ້ອຍໜຶ່ງ. ຄຳທີ່ວ່າອາເມລິກາບອກວ່າ recognize, we recognize, I recognize ແປວ່າແນວໃດ? Je reconnais ຫຼືວ່າແນວໃດ? ແປວ່າແນວໃດ? ດັ່ງນັ້ນພີ່ນ້ອງ ສຳຄັນທີ່ສຸດຄຳນີ້ ເຮົາຢາກໄດ້ຍິນມານານແລ້ວ ທຸກຄົນກໍຢາກໄດ້ຍິນມານານແລ້ວ. ດັ່ງນັ້ນພາບຈຶ່ງໄດ້ເຫັນໃນວັນນັ້ນ ທ່ານທຣຳສົ່ງຕົວແທນໄປປະກາດ. ບາງຄົນກໍຟັງບໍ່ເຂົ້າໃຈ ບໍ່ຊຶ້ງ ບໍ່ຮູ້ຈັກການເມືອງ ຟັງບໍ່ເຂົ້າໃຈ ເດົາບໍ່ອອກ ຄາດຄິດບໍ່ອອກ. ຂ້າພະເຈົ້າເວົ້າມານານແລ້ວ. ບຸກຄົນສຳຄັນຂອງຄົນລາວຄືໃຜ? ບັນພະບຸລຸດ ແມ່ນບໍ່? ແມ່ນບໍ່ພີ່ນ້ອງ? ຄັນຢູ່ເມືອງໄທກໍບັນພະບຸລຸດຂອງປະເທດໄທ, ຢູ່ເມືອງລາວກໍບັນພະບຸລຸດຂອງປະເທດລາວ. ທຸກຊາດກໍຕ້ອງມີບັນພະບຸລຸດຕົວເອງ, ມີພໍ່ມີແມ່, ມີຕະກຸນຄຸນຊາດ. ນີ້ແຫຼະ ມີກຸ່ມມີເຜົ່າ. ນີ້ ສະບາຍດີນ້ອງທະນາພອນ. ດັ່ງນັ້ນພີ່ນ້ອງ ຟັງດີໆ ຢ່າຟ້າວກະພິບຫູກະພິບຕາ. ຂ້າພະເຈົ້າເວົ້າມານີ້ ຂ້າພະເຈົ້າຕິດຕາມໃກ້ຊິດ ຈະມາເລົ່າສູ່ພີ່ນ້ອງເຮົາຟັງ. ບາງຄົນກໍບໍ່ໄດ້ຕິດຕາມ ບາງຄົນກໍບໍ່ໄດ້ເຮັດ ເຮົາບໍ່ໂທດກັນ ໄມ່ວ່າກັນນະຄັບ ໄມ່ວ່າກັນ ບໍ່ວ່າກັນໃຫ້ ແລະກໍບໍ່ໂຈມຕີກັນ ບໍ່ທັບທວງກັນພີ່ນ້ອງ. ບໍ່ເຂົ້າໃຈກໍແປວ່າບໍ່ເຂົ້າໃຈ, ບໍ່ຮູ້ກໍບໍ່ຮູ້, ບໍ່ໄດ້ຍິນກໍແປວ່າບໍ່ໄດ້ຍິນ, ບໍ່ໄດ້ຟັງກໍແປວ່າບໍ່ໄດ້ເຂົ້າໃຈ, ບໍ່ໄດ້ສຶກສາກໍຍິ່ງໄກໄປອີກ ຍິ່ງບໍ່ເຂົ້າໃຈ. ດັ່ງນັ້ນ ຂ້າພະເຈົ້າສຶກສາຢ່າງໃກ້ຊິດ, ຕິດຕາມຢ່າງໃກ້ຊິດ ແລະ ເຮັດໜ້າທີ່ນີ້ໂດຍສະເພາະ ພີ່ນ້ອງ ທຳໜ້າທີ່ຂອງຄວາມເປັນລາວ. ໂຫຍຫາ, ໃຝ່ຫາ, ຊອກຫາ, ສະແຫວງຫາຄວາມຍຸຕິທຳ, ຄວາມຖືກຕ້ອງ. ສິ່ງທີ່ຄວນເຮັດຄວນທຳແມ່ນອັນນີ້. ຢູ່ບ່ອນໃດກໍຕາມມະນຸດ, ສະບາຍດີເອດາ, ບໍ່ເປັນຫຍັງ, ມັນບໍ່ໄດ້ມີຫຍັງສະເທືອນເດີ ລູກຫຼານ, ຢ່າມາບອກກະບໍ່ໄດ້ຕ້ອງຫຍັງ. ພວກໝາຈິ້ງຈອກພວກນີ້ ຈະຕາຍໜ້າອະນາດໃນອະນາຄົດ ພີ່ນ້ອງ, ຕາຍຢ່າງຂຽດ. ຖ້າເຮົາບໍ່ເມດຕາມັນ, ມັນຈະຕາຍຢ່າງຂຽດເນີ. ຄົນລາວທັງປະເທດ, ຄົນລາວທັງໂລກ, ພີ່ນ້ອງຄົນໄທທັງປະເທດທັງໂລກ ຈະບໍ່ເອົາຄົນປະເພດນີ້, ຈະບໍ່ລ້ຽງຄົນປະເພດນີ້ ພີ່ນ້ອງນະ. Yes, accept ແມ່ນບໍ່? ອັນນີ້ແຫຼະ ຮັບຮູ້ recognize ຄືກັນ ພີ່ນ້ອງ. ອັນນີ້ພີ່ນ້ອງ ຂ້າພະເຈົ້າຄິດວ່າ ເຖິງເວລາແລ້ວທີ່ເຮົາຈະພູມໃຈໃນຕົວເອງ, ພູມໃຈໃນຄວາມເປັນລາວ, ພູມໃຈໃນຄົນທີ່ຝັກໃຝ່ໃນປະຊາທິປະໄຕ, ພີ່ນ້ອງຄົນໄທຄົນລາວເຊັ່ນກັນ. ເຮົາສະແຫວງຫາເລື່ອງນີ້ພີ່ນ້ອງ, ແຕ່ວ່ານານບໍ່? ນານ. ກ່ອນຈະໄດ້ຮັບຮູ້, ກ່ອນຈະໄດ້ຖືກຮູ້ຈັກ, ຕ້ອງໃຊ້ຄວາມພະຍາຍາມນານ. ບາງຄັ້ງກໍທໍ້ຖອຍ, ບາງຄັ້ງກໍນ້ອຍໃຈ. ສະບາຍດີ TYG, ສະບາຍດີ ໂທໂລວັນ, Good morning ພີ່ນ້ອງ. ຂໍໂທດເດີ, ຂໍເວົ້າໄປເລີຍເນາະ. ມາຮອດມື້ນີ້ແລ້ວ, ຄົນສຳຄັນທີ່ສຸດໃນຄົນລາວກໍຄືສະຖາບັນພະມະຫາກະສັດ, La Famille Royale, La Royal Family, ຊຶ່ງມີການນຳ, ຊຶ່ງມີບັນພະບຸລຸດທີ່ຫຼົງເຫຼືອຢູ່, ຕະກຸນຄຸນຊາດຫຼົງເຫຼືອຢູ່. ເຮົາໄປປຽບທຽບເກົາຫຼີເໜືອ, ມັນກໍສ້າງລູກມັນເປັນບັນພະບຸລຸດ, ມັນວ່າລູກສາວມັນເປັນບັນພະບຸລຸດ. ເຮົາກໍມີຕະກຸນບັນພະບຸລຸດ. ຕະກຸນບັນພະບຸລຸດເຮົາຄືໃຜ? ບໍ່ແມ່ນໂຮຈິມິນແນ່ນອນ, ບໍ່ແມ່ນເມົາເຈີຕຸງແນ່ນອນ, ບໍ່ແມ່ນກິມແນ່ນອນ. ແມ່ນໃຜລະ? ລູກຫຼານພະເຈົ້າຟ້າງຸ່ມ ຜູ້ທີ່ທ້ອນໂຮມແຜ່ນດິນລາວ ກໍຄືເຈົ້າສຸລິວົງສະຫວ່າງ. ເຫັນບໍ່ລະ? ຢ່າມອງຂ້າມ, ຢ່າມອງກາຍ. ຂ້າພະເຈົ້າເຄີຍເວົ້າເລື້ອຍວ່າ ຄົນລົ້ມຢ່າຂ້າມ, ໄມ້ລົ້ມຢ່າຢຽບ. ນີ້ ດັ່ງນັ້ນ ຄົນລາວແທ້ຢູ່ຕ່າງປະເທດແມ່ນແລ້ວ ບໍ່ຕ້ອງຫ່ວງ. ເປັນຫຍັງເຂົາຈະມາຢູ່ຕ່າງປະເທດ ຫຼານລີງນ້ອຍ? ເຂົາໄປເພື່ອໃຫ້ມັນປອດໄພກ່ອນ. ຢ່າພາວໂທດກັນວ່າເຂົາຖິ້ມປະເທດ. ຄັນເຂົາຢູ່ເຂົາກໍຕາຍ. ຂະໜາດລຸງຢູ່ບໍ່ພໍເທົ່າໃດ 5 ປີ ຕາຍໄປສາມຄົນ ສີ່ຄົນ. ມັນຈຳເປັນຕ້ອງໄປເພື່ອເຊບຄອບຄົວກ່ອນ, ຮັກສາໂຕເອງໄວ້ກ່ອນ, ຫາຫົນທາງມາໃໝ່. ນີ້ ອັນນີ້ສຳຄັນ. ຄັນບໍ່ໜີກໍຕ້ອງຕາຍ. ດັ່ງນັ້ນ ພີ່ນ້ອງຕ້ອງເຂົ້າໃຈ, ໃຫ້ຄວາມສຳຄັນກັນ, ເວລາເວົ້າຟັງກັນ, ຟັງເຫດຟັງຜົນ. ນີ້ພີ່ນ້ອງ, ແຕ່ວ່າມາໃນຄັ້ງນີ້ແລ້ວ ພີ່ນ້ອງບໍ່ຕ້ອງຫ່ວງເດີ, ອາເມລິກາຈະໃຫ້ຄວາມຍຸຕິທຳແລ້ວ. ເລີ່ມຕົ້ນຈາກຜູ້ແທນຂອງອາເມລິກາ ເອົາຂຶ້ນສະພາ ຮັບຮູ້ທຸງຊ້າງສາມຫົວ, ຜູ້ແທນສະເຕດ ເຫັນບໍ່ລະ? ເຊເນັດສະເຕດ, ເລຈິສລະເຕີສະເຕດ ເອົາຂຶ້ນຫຼາຍບ່ອນ. ແມ່ນຖືກຕ້ອງເປັນທາງການຢູ່ຫຼາຍລັດ. ບ່ອນໃດຄົນລາວຕ້ອງການ ເຂົາຕອບສະໜອງໃຫ້. ແຕ່ບາງຄົນກໍມີໝາຈິ້ງຈອກໄປແຝງຢູ່ ກໍເລີຍບໍ່ກ້າ. ສະບາຍດີຊຽງແກ້ວ. ໃນເມືອງຂ້າພະເຈົ້ານີ້ກໍມີບໍ່ໝາຈິ້ງຈອກ? ມີ. ມີໝາຈິ້ງຈອກ ແຕ່ວ່າມັນບໍ່ກ້າໂພໂລຫົວ ເພາະວ່າມັນໃກ້ກັນ. ມີຕັ້ງແຕ່ວ່າບັກຢູ່ຊົນປະເທດນັ້ນ, ບັກໝາຈິ້ງຈອກຢູ່ຊົນປະເທດນັ້ນ ທີ່ມັນທຳລາຍຊື່ສຽງ, ມັນຫວັງທຳລາຍຊື່ສຽງຂອງຂ້າພະເຈົ້ານັ້ນ. ໝາຈິ້ງຈອກໂຕນັ້ນບໍ່ນານ, ໂຕນີ້ໃກ້ທີ່ສຸດ, ໃກ້ຕີນ, ໃກ້ກົດໝາຍ. ບໍ່ຍາກໂຕນີ້ນັ້ນ, ໝາຈິ້ງຈອກໂຕນີ້ ປ່ອຍມັນ, ປ່ອຍມັນໄປ, ດຽວກໍຕາຍເອງ, ຕາຍຊື່ສຽງ. ຄວາມຈິງຄືຄວາມຈິງ, ສັດຈັງເວອະມະຕະວາຈາ. ສະບາຍດີລິດ ພີ່ນ້ອງ. ນັ້ນແຫຼະ ໃຫ້ຄິດເອົາ ພີ່ນ້ອງ, ມັນບໍ່ນານດອກ. ໃຜຈະອຶດ, ໃຜຈະແໜ້ນ, ໃຜຈະໜັກ, ໃຜຈະເກັ່ງ. ນີ້ ບໍ່ນານ, ບໍ່ນານ. ບັກບໍ່ມີບ່ອນທີ່ຢູ່ທີ່ຊົນນັ້ນນະ, ອັນນີ້ແຫຼະ ໝາຈິ້ງຈອກໂຕນີ້ ຢູ່ໃນອັນນ່າ ສາຍຕາແລ້ວ ພີ່ນ້ອງ ແລະ ປະຈັກຂຶ້ນມາແລ້ວ, ປະຈັກຂຶ້ນມາແລ້ວ, ເຫັນໄໝລະ? ດັ່ງນັ້ນພີ່ນ້ອງ, ໂລກນີ້ກຳລັງຕື່ນ. ອາເມລິກາຈັດການບັກສືເຈິ້ນ, ບັກສືເຈິ້ນນັ້ນຢູ່ໃນຂະເໝນ ເປັນຊະນວນໃຫ້ອາເມລິກາເຂົ້າຈັດການ, ຍຶດຊັບຫຼາຍພັນລ້ານ, ຫຼາຍໝື່ນລ້ານ ຈາກເງິນບິດຄອຍ, ຈາກເງິນທໍລະຍົດ, ຈາກເງິນໂລບ, ເງິນລາຍ, ເງິນສະແກມ, ເງິນຄໍເຊັນເຕີ, ຈັດການນາຍຮຸນເຊັນແນ່ນອນ. ຍຶດມືຂວາຂອງນາຍຮຸນເຊັນ, ນັ່ງຄຽງກັນກັບນາຍຮຸນເຊັນເລີຍ, ເປັນທີ່ປຶກສາພິເສດ. ພີ່ນ້ອງ, ມັນຄືໃຜນໍ? ມັນຄ້າຍໆຄືປະເທດໃດນໍນີ້ນໍ? ຕອບໄດ້ບໍ່ ລູກຫຼານທີ່ນີ້ ມີໃຜຕອບໄດ້? ມັນຄ້າຍໆຄືປະເທດໃດ? ຖາມເບິ່ງດູ ສຽງແກ້ວ ໂທລະວັນ ມັນຄືຄ້າຍກັບປະເທດໃດນີ້ນະ ທີ່ມັນກຳລັງເປັນນີ້ນະ? ເລີ່ມຕົ້ນສະຕາດ. ອັນນັ້ນກໍຄືຢູ່, ອັນນັ້ນກໍຄື, ແຕ່ວ່າຍັງບໍ່ແມ່ນ. ມັນຄືກັບປະເທດ